ພຸ້ນເດ້ ບາດນີ້ນະ ນ້ຳທະເລນ້ຳເລິກນີ້ ໄປລະຂຶ້ນພູພຸ້ນເລີຍນີ້. ຕາມແຄມທະເລນີ້ ພຸ້ນນີ້ເສັ້ນທາງ ເຖິງພຸ້ນນີ້ກໍລົງຫັ້ນບາດນີ້ນີ້. ຕອນນີ້ເຮົາກຳລັງອອກຈາກເຂດໃນເມືອງຂອງດານັງ ຊິຂຶ້ນໄປພູ ຂຶ້ນພູ ໄປຫາລາວບ່າວ. ຕອນນີ້ຖະໜົນສອງເລນ ສາມກັບເລນລົດຈັກ. ແກ່ງເບັດອັນນີ້ນະ ສຽງເນາະ ເຮັດປາສະຫຼາມໄປ ເຮັດຫົວສະຫຼາມກິນເດ້ເນາະ. ເອົາແກ່ງເບັດມັນກໍບໍ່ໄດ້ຕົວະ. ແກ່ງປາ. ຖ່າຍໄວ້ນະນີ້ ເອົາລົງຢູທູບໄວ້ເນາະ. ເຂດເຂົາໃສ່ມອງອັນນີ້ນະ ໃສ່ອັນນ່າ ໂອ້ໂຈ້ ຈັ່ງແມ່ນເນາະ. ອຸ້ມກັນເຂົ້າໄປເນາະ. ອຸ້ມກັນຂຶ້ນ. ເອີຍ ນ້ອງໄປບໍ່ໄດ້ອ້າຍເນາະ. ໃຫ້ເອງພັດເດ້ໄປອຸ້ມເນາະ. ອຸ້ມໄດ້ຢູ່ ຄັນບໍ່ຕຸ້ຍຫຼາຍ. ຄັນຕຸ້ຍຫຼາຍ ມັນຕ້ອງອຸ້ມເຮົາຂຶ້ນ. ອັນສາວລິນວ່າ ອັນຂຽນຊື່ເຈົ້າໃຫ້ແດ່ ຂ້ອຍຂຽນແອງພັດ. ໂອ້ ຊື່ຫວຽດນາມຫວາ. ມັນຄິດຕົວະແລ້ວ ມັນບໍ່ໄດ້ສົ່ງເຢໂລໃຫ້ນະ. ເອີ ຄ່າຫ້ອງຫັ້ນນະ ຊິໄດ້ຂຽນພາດໃສ່ບິນແລ້ວນັ້ນແຫຼະ. ລືມແລ້ວຕິ. ນີ້ເຍີະແຍະ. ເຕັມໄປດ້ວຍຕົ້ນອັນນີ້ນະ ຕົ້ນແປກນະ. ໂອ້ ນາງມານອນພີ້. ບໍ່ແມ່ນຕົ້ນສົນບໍ່ນະ? ຕົ້ນແປກນະບໍ່ແມ່ນແລ້ວ ມັນແບບໃດຢູ່ປະຕູໄຊນະ ຕົ້ນອັນນີ້ນະ ເຂົາຕັດຖິ້ມໝົດ ຕົ້ນບັກໃຫຍ່ຢູ່ປະຕູໄຊນະ. ເຂົາເອີ້ນຕົ້ນສົນຕິ ຕົ້ນສົນ ຕົ້ນແປກ ແລ້ວໃບອັນນັ້ນເນາະ ໃບແຫຼມໆ ຍາວໆ ກວ່ານີ້ເນາະ. ພັກຜ່ອນເປໜຶ່ງ 10 ພັນ. ຢູ່ພີ້ກໍໄກລະ. ເອີຍ ຊິມີເວລາບໍ່ ມື້ ບໍ່ແມ່ນແມ່ນສີ່ຫ້າມື້ຄືແນວນີ້ໄດ໋. ໂບນັດອັນກາງເດືອນມັນບໍ່ມີແລ້ວບັດນີ້. ລະດູໃໝ່ ເບິດລະດູການແລ້ວເດ້.